ສະບາຍດີເຈົ້າ, ໂຕນີ້ເຮົາຈະມາຣີວິວສິນຄ້າຈິງຂອງໝໍ້ທອດຂາໄກ່ ຫຼືວ່າທອດເຟຣນຟາຍນະເຈົ້າ. ໂຕນີ້ຍີ່ຫໍ້ລາບເນາະ, ກຳລັງໄຟແມ່ນເບື້ອງລະ 2500 ເນາະ, ລວມກັນເປັນ 5000 ວັດນະເຈົ້າ. ໂຕນີ້ແມ່ນຂະໜາດ 5.5 ລິດເນາະ, ເບື້ອງລະ 5.5. ດຽວເຮົາມາເບິ່ງສິນຄ້າຈິງ, ສິນຄ້າຈິງແບບນີ້ເນາະ. ມັນຈະແບ່ງສອງຫ້ອງເນາະ, ເປັນຂອງໃຜມັນເນາະ. ສ່ວນໂຕຫົວ ແລະກະປັກນີ້ແມ່ນແຍກໃຜແຍກມັນຄືກັນເດີນະເຈົ້າ. ມີແຕ່ອັນໂຕຕະແກງທອດນີ້ລູກຄ້າເອົາໄປປະກອບເອງເຈົ້າເນາະ. ວິທີປະກອບແບບນີ້ເນາະ, ມີແຕ່ວ່າສຸບໃສ່ນີ້ ບໍ່ຍາກ. ດຽວເຮົາຈະມາອະທິບາຍວິທີໃຊ້ງານ. ຄືວິທີໃຊ້ງານເນາະ, ເວລາເຮົາເປີດຂຶ້ນມາ ໂຕນີ້ໄຟສີຂຽວມັນຈະຂຶ້ນເນາະ, ສະຖານະວ່າໄຟເຂົ້າແລ້ວ. ສ່ວນຕົວສີແດງນີ້ມັນແມ່ນ ຖ້າວ່າເຮົາປັບຕົວອຸນຫະພູມກ່ອນເນາະ ມັນຈຶ່ງຂຶ້ນ. ອັນນີ້ປັບໄດ້ຕັ້ງແຕ່ 0 ຫາ 200 ເນາະເຈົ້າ. ຕົວນີ້ຄືນີ້ເນາະ, ມັນຈຶ່ງຂຶ້ນເນາະ ຕົວນີ້. ຄືອັນນີ້ເປັນເມນູຄຳແນະນຳນະເຈົ້າເນາະ, ຄືກໍລະນີເຟຣນຟາຍເນາະ ໃສ່ອຸນຫະພູມແມ່ນ 143 ອົງສາເນາະ ຫຼືວ່າອັນເປັນ 280 ຟາເຣນໄຮເນາະ, ແຕ່ວ່າຢູ່ນີ້ນີ້ມັນຈະບອກເປັນອົງສາເນາະ. ມີແຕ່ວ່າເຮົາປັບເບິ່ງຕາມອົງສານີ້ເນາະ. ຄືອັນຕົວທີສອງແມ່ນປະເພດປີກໄກ່, ຕົວທີສາມແມ່ນຂາໄກ່ເນາະ, ຕົວທີສີ່ແມ່ນປາ, ຕົວທີອັນສຸດທ້າຍນີ້ແມ່ນປະເພດສະເຕັກເນາະ, ປະເພດຊີ້ນ. ໂອເຄ ເບື້ອງນີ້ກະໜ້າຕາຄືກັນ ອັນດຽວກັນນະ. ດຽວເຮົາຈະມາວັດແທກຂະໜາດເບິ່ງ. ຂະໜາດນີ້ແມ່ນໄດ້ທີ່ຢູ່ 29 ເດີເນາະ, 29 ເຊັນ ລວງຍາວ. ດຽວລວງກວ້າງ, ລວງກວ້າງນີ້ແມ່ນ 24 ເນາະ. ໂອເຄ ດຽວຄວາມເລິກ, ຄວາມເລິກນີ້ແມ່ນປະມານ 14.5 ເນາະ. ແລະ ໂຕນີ້ຈະມີອັນຝາໝໍ້ຕົວປິດມາໃຫ້ນຳເນາະເຈົ້າ, ໂຕນີ້ຝາໝໍ້ປິດທັງສອງເບື້ອງເລີຍເດີເຈົ້າເນາະ. ແລ້ວກໍຈະມີຕີນມັນມານຳເນາະ, ມີແຕ່ລູກຄ້າໄປປະກອບເອງເນາະ ຕີນ. ແລ້ວຈະມາອະທິບາຍໜ້ອຍໜຶ່ງເນາະ, ໂຕເຫຼັກທີ່ຢູ່ເຄິ່ງກາງນີ້ເນາະ, ຖ້າວ່າບາງເຄື່ອງທີ່ລູກຄ້າໄດ້ໄປເນາະ ມັນຈະຫຼຸດອອກມາ, ກໍມີແຕ່ເອົາໃສ່ນີ້ເນາະ. ຕົວເຫຼັກຕົວນີ້